ເຈົ້າ ສະບາຍດີ. Good evening. The other night that I will be broadcasting and sharing some experience, English learning techniques or tips for those my audience ເນາະ. ສະບາຍດີ. ມື້ນີ້ມື້ທີສອງ ຄືນທີສອງ ທີ່ສົມຈິດຈະມາອະທິບາຍກ່ຽວກັບ ອະທິບາຍ ຫຼືວ່າແບ່ງປັນປະສົບການກ່ຽວກັບການຮຽນ ໂດຍສະເພາະເທັກນິກໃນການຮຽນ ວ່າເຮົາຈະຮຽນແນວໃດເນາະ. ເຊິ່ງໃນກ່ອນອື່ນຈະເລົ່າປະຫວັດຄ່າວໆໜ້ອຍໜຶ່ງວ່າ ເມື່ອກ່ອນເນາະ ເມື່ອກ່ອນສ່ວນໂຕສົມຈິດ ອັນນີ້ບໍ່ ຂໍເວົ້າໄວ້ກ່ອນວ່າ ສົມຈິດບໍ່ໄດ້ perfect. I'm not that perfect, but I would say what I have experienced for my own, it works. ແຕ່ວ່າສົມຈິດຢາກບອກວ່າສິ່ງທີ່ສົມຈິດເຄີຍໃຊ້ມາໃນຊ່ວງທີ່ສົມຈິດຮຽນຢູ່ ແລະ ນະຕອນນີ້ສົມຈິດກໍຮຽນຢູ່ ແລະ ມັນ work. ສະນັ້ນແລ້ວສົມຈິດຢາກມາແບ່ງປັນຢູ່ບ່ອນວ່າ ຄືເມື່ອກ່ອນທຳອິດທຳອໍ ສ່ວນໂຕບໍ່ມັກພາສາອັງກິດ ກໍຄືບໍ່ມັກ ແລະ ກໍບໍ່ຄ່ອຍຢາກຮຽນ. ແຕ່ວ່າມີມື້ໜຶ່ງທີ່ໄປຂຶ້ນຫ້ອງແລ້ວໄປເຈີຄົນອື່ນເຂົາພາຝຣັ່ງມາໂຮງຮຽນ. ຫຼັງຈາກນັ້ນແລ້ວຈະເກີດມີ impression and inspiration from that point. ສະນັ້ນແລ້ວ ນະຈຸດນັ້ນສົມຈິດມີ inspiration ກໍຄືວ່າມີແຮງຈູງໃຈ ກໍຄືແຮງຈູງໃຈເກີດຈາກທີ່ເຂົາເຈົ້າພາຝຣັ່ງມາໂຮງຮຽນໃນມື້ນັ້ນ. ຫຼັງຈາກນັ້ນສົມຈິດກໍໄປນັ່ງໃກ້ ກໍຄືໄປໃກ້ຊິດກັນກັບຜູ້ທີ່ພາຝຣັ່ງມາ and then I try to ask him how he practiced or how he studied the English. And then he told me all the tips and then all the methods, all the secrets that he used. ຫຼັງຈາກນັ້ນລາວກໍບອກທຸກໆເຄັດລັບທີ່ລາວເຄີຍຜ່ານມາ ກໍຄືຝຶກເວົ້າເນາະ ຝຶກເວົ້າກໍຄື practice. ສະນັ້ນໃນເມື່ອ practice ບໍ່ຕ້ອງກັງວົນໃນເລື່ອງຂອງວ່າເຮົາຊິໄດ້ຄຳສັບຫຼືບໍ່ ຫຼືບໍ່ໄດ້ຄຳສັບ. ສະນັ້ນແລ້ວ memorizing the vocabularies, it's good, but it not really works for learnings. ຄືການທີ່ເຮົາທ່ອງຈຳຄຳສັບ ມັນກໍດີບໍ່? ກໍດີຢູ່ ແຕ່ວ່າມັນຈະບໍ່ຄ່ອຍໄດ້ຜົນປານໃດ. It do not work that work, it doesn't work that well. ບໍ່ ມັນກໍບໍ່ປະສົບຜົນສຳເລັດພໍປານໃດ. ສະນັ້ນແລ້ວ ເວລາເຮົາຝຶກເວົ້າ ເວລາເຮົາປະເຊີນກັນກັບຄົນຕ່າງປະເທດ ກໍຄືເຈົ້າຂອງພາສາເລື້ອຍໆ ແລະ ເຮົາຈະຮູ້ວ່າວິທີການທີ່ເຮົາຮຽນຮູ້ ເຮົາຈະໄດ້ຄຳສັບພວກນັ້ນແຫຼະ. ບ່ອນບໍ່ໄດ້ເຮົາກໍບອກວ່າບໍ່ໄດ້ yeah. So try to interact with the native speakers, not just native speakers. Try to improve or practice face to face ກໍຄືຝຶກແບບສ່ອງໜ້າ ເຂົາເອີ້ນວ່າ face to face ສ່ອງໜ້າກັບຕ່າງປະເທດ. And then do not specific if the foreigner is a native speakers or not. ແລ້ວກໍບໍ່ຈຳເປັນຕ້ອງໄປເຈາະຈົງວ່າຜູ້ທີ່ເຮົາໄປຝຶກນຳເປັນເຈົ້າຂອງພາສາຫຼືບໍ່. No worry ເນາະ ບໍ່ຕ້ອງກັງວົນ ກໍຄື where he or she from, no worry. ກໍຄືເຂົາຈະມາຈາກໃສ ຈະມາຈາກອັນຈອກໃດເຈໃດຂອງໂລກໃບນີ້ກໍແລ້ວແຕ່ even Lao or even the local people, even your local people ຫຼືວ່າບາງທີອາດຈະເປັນຄົນທ້ອງຖິ່ນ ກໍຄືວ່າຄົນປະເທດດຽວກັບເຈົ້າກໍແລ້ວແຕ່. But the way you practice is try to be ພະຍາຍາມຄືຝຶກເປັນຄົນທີ່ໝັ່ນສັງເກດ ກໍຄື observe, good observation. ພະຍາຍາມເປັນຄົນທີ່ເຂົາເອີ້ນວ່າ observe ເກັ່ງ ກໍຄືວ່າສັງເກດເກັ່ງ ກໍຄື the way they pronounce, the way they greet, the way they, you know, the starting point that they start to communicate with you. ສະນັ້ນແລ້ວເຮົາສັງເກດຈາກວ່າສິ່ງທີ່ເຂົາເຈົ້າເວົ້າວ່າ ຄຳທຳອິດທີ່ເຂົາເຈີກັນໃນສະຖານະການນີ້ ເຂົາຈະເວົ້າຄຳໃດກ່ອນ, ພາສາອັງກິດເຂົາເວົ້າແນວໃດ and the pronunciation, the pronounce ແລ້ວກໍຟັງສຳນຽງ ຟັງສຽງທີ່ເຂົາເຈົ້າອອກ ເຂົາອອກສຽງແນວໃດ. ສະນັ້ນ ໃນເມື່ອພວກທ່ານໄປຝຶກແນວນີ້ປຶບ ຈະບໍ່ຕ້ອງກັງວົນອີ່ຫຍັງກ່ຽວກັບການອອກສຽງ. ສະນັ້ນ the way you pronounce or the way you practice with, you know, different people from around the world, it helps you to improve your listening techniques, listening skills. ມັນຈະຊ່ວຍທັກສະໃນການຟັງຂອງເຮົາ ກໍຄື when you go to the real stage ເວລາເຮົາໄປເວທີຕົວຈິງຫັ້ນ ຈະບໍ່ປະໝ່າ ກໍຄືວ່າຈະບໍ່ເຂີນອາຍ ຈະບໍ່ຕົກຕະລຶງອັນໃດ ກໍຄື you can catch up the phrase or the tones ທີ່ສຳນຽງສຽງເວົ້າຕ່າງໆ ທີ່ແຂກຈະເວົ້າ. ສະນັ້ນ ອັນນີ້ຄືເປັນວິທີທີ່ຄ່ອນຂ້າງວ່າປະສົບຜົນສຳເລັດເນາະ. ອັນນີ້ຄືເທັກນິກເລັກໆນ້ອຍໆທີ່ສົມຈິດຢາກແຊສຳລັບມື້ນີ້. ສະນັ້ນ ມື້ນີ້ແມ່ນມາຕາມນັດເນາະ ມາຕາມນັດທີ່ນັດກັນກັບພວກທ່ານເອົາໄວ້. So thank you very much for tuning in, and please do not forget to subscribe my channel. ສະນັ້ນລະ ຂໍຂອບໃຈທຸກຄົນທີ່ຕິດຕາມມື້ນີ້ມາຕາມນັດ ແລະ ຂໍລົບກວນ subscribe channel ສົມຈິດໃຫ້ແດ່ເດີ. ຂອບໃຈຫຼາຍໆ. ຖ້າມີຫຍັງ feedback ອາດຈະ inbox or by Facebook group or inbox or you can comment. Okay, thank you very much. ຂອບໃຈ. Ta-ta for now. Goodbye for now. Thank you.